ດຽວຕ້ອງໄດ້ແບບສ້ອມໄມ ໄມຢູ່ໃສ? ໄມຢູ່ໃນຫ້ອງ ມາແລ້ວ ໂທລະສັບເພິ່ນຢູ່ໃນນີ້. ແຕ່ມື້ນີ້ເຮົາຈະໄປທ່ຽວບໍ່ໄດ້ເດ ຍັງບໍ່ຮູ້ ໜ້າຈະ ຄິດວ່າໜ້າຈະໄປ ອີ່ຫຍັງເກາະ ມີແບບພວກໄມ້ເຫຼືອມ ກາເຟມັນແບບຈຸ້ມໆເລີຍ ແຊບໆ ແບບນີ້. ເຂົາເຈົ້າໜ້າຈະແບບຫາກະແລ້ວປາຕີ້ບໍ ເພາະວ່າມື້ຄ່ຳ ມື້ວານນະ ແຖວນີ້ເປັນແບບແຖວປາຕີ້ນະ ແຖວປາຕີ້ ແລ້ວກະແບບຮູ້ສຶກແບບວ່າປິດເດິກເຕີບ. ຂ້ອຍໃສ່ຊຸດຍັງໂຄດອຸ່ນເລີຍນະ. ເຮລໂລ ມື້ທີສອງເນາະ ດຽວມື້ນີ້ບີຈະໄປຮົງແດກ່ອນ. Okay, let's go. ແຕ່ວ່າກ່ອນທີ່ຈະໄປ ບີມີທຣິກໃນການເລືອກແຖວບ່ອນພັກໃນເກົາຫຼີມາຝາກ. ບ່ອນຮິດໆທີ່ຄົນມັກຈະໄປພັກກັນກໍຈະເປັນແຖວມຽງດົງ ຫຼືວ່າຮົງແດ. ແຕ່ວ່າສິ່ງທີ່ສຳຄັນຫັ້ນນະ ເຮົາຕ້ອງເບິ່ງຈາກແຜນທ່ຽວຂອງເຮົາກ່ອນວ່າບ່ອນທ່ຽວທີ່ເຮົາຢາກໄປສ່ວນຫຼາຍຢູ່ໂຊນໃດຂອງເມືອງ. ຄືຍົກຕົວຢ່າງ ໂຊນຄາເຟດັງໆທີ່ບີຢາກໄປ ສ່ວນຫຼາຍກໍຈະຢູ່ໂຊນຂວາ. ບີເລີຍເລືອກນອນແຖວໃກ້ໆນີ້. ບີແນະນຳເລີຍ ໂດຍສະເພາະຖ້າໃຜຢາກໄປຮ້ານຄາເຟດັງໆ ທີ່ຕ້ອງໄປເອົາຄິວກ່ອນຮ້ານເປີດ ແບບຮ້ານ London Bagel Museum ຫຼືວ່າຮ້ານ Onion Cafe. ຖ້າຫາກວ່າເຮົາໄປຊ້າ ກໍຄືຕ້ອງຖ້າຄິວ 3 ເຖິງ 4 ຊົ່ວໂມງເລີຍ. ເພາະສະນັ້ນ ການປະຢັດເວລາເປັນສິ່ງທີ່ວ່າສຳຄັນ. ຫຼັງຈາກນັ້ນ ຖ້າເປັນໄປໄດ້ ບີຂໍແນະນຳໃຫ້ທຸກຄົນເລືອກໂຮງແຮມທີ່ຢູ່ໃກ້ກັບສະຖານີລົດໄຟສາຍສີຂຽວ. ທຸກຄົນສັງເກດເຫັນບໍ່ວ່າຊັບເວສາຍສີຂຽວຫັ້ນນະ ຈະແລ່ນເປັນວົງມົນອ້ອມເມືອງເລີຍ, ເຮັດໃຫ້ເຮົາສະດວກສະບາຍໃນການທ່ຽວອ້ອມເມືອງ ໄປບ່ອນທ່ອງທ່ຽວຕ່າງໆ ຫຼືວ່າຈະໄປຕໍ່ກັບລົດໄຟສາຍສີອື່ນກໍສາມາດເຮັດໄດ້. ຕອນນີ້ພວກເຮົາຢູ່ທີ່ຮົງແດ ບີອອກມາທາງອອກ 8 ແຖວນີ້ຈະເປັນແຖວມະຫາວິທະຍາໄລ ແລ້ວກໍຈະມີຄົນຍ່າງຫຼາຍໆ ແຖວນີ້ຈະມີຮ້ານອາຫານ ເປັນຍ່ານໄວລຸ້ນທີ່ແບບເຂົາຈະມາທ່ຽວຫຼາຍໆຊີ້ນະ. ດຽວເຮົາຄິດວ່າໜ້າຈະໄປກິນເຂົ້າກ່ອນ ໄປ. ຄິວຫຼາຍເຕີບ ຫາຄິວກ່ອນເນາະ ເພາະວ່າເມື່ອກີ້ໄປລົງຊື່ເຂົ້າຄິວແລ້ວ ໜ້າຈະປະມານຫົກຄິວນີ້ແຫຼະ. ແລ້ວກະຮ້ານນີ້ຊື່ວ່າຮ້ານຮົງຈູກຸມິເນາະ ເປັນຮ້ານແບບປາໝຶກຊື່ດັງຢູ່ແຖວຍ່ານນີ້ຫັ້ນນະ. ດຽວເຮົາລອງໄປຊີມເບິ່ງ ແຕ່ວ່າດຽວເຮົາຖ້າຄິວກ່ອນ ດຽວນີ້ເຮົາມາຖ້າວ່າປະມານຈັກນາທີຊິໄດ້ເຂົ້າໄປກິນ. 안녕하세요. ດຽວເຮົາສັ່ງໄປແລ້ວເນາະ ສັ່ງແບບວ່າ ສັ່ງເປັນເຜັດໜ້ອຍ ເພາະວ່າເຮົາຕ້ອງເດີນທາງຕໍ່ ເຮົາບໍ່ຢາກກິນເຜັດຫຼາຍເທື່ອ. ສັ່ງເປັນແບບປາໝຶກກັບໝູ. ແຕ່ວ່າແບບຖ້າຄິວບໍ່ດົນເນາະ ແບບວ່າເມື່ອກີ້ຫັ້ນຕອນໄປອັນຈົດຊື່ຄິວນະ ຄິວຫຼາຍຢູ່ ແຕ່ວ່າຄິວຄ່ອນຂ້າງລ່ານໄວ ຄິວປະມານ ເຮົາຖ້າປະມານແບບ 30 ຫາ 40 ນາທີ. ວ້າວ. ປາໝຶກຂ້າງຕອນໃຫຍ່ໆ ເຫັນບໍ່? ສຳລັບຮ້ານຮົງຈຸກຸມິ ເມນູທີ່ທຸກຄົນມາແລ້ວຕ້ອງສັ່ງ ກໍຄົງຈະເປັນເມນູປາໝຶກຜັດເຜັດສະໄຕເກົາຫຼີ ທີ່ວ່າລົດຊາດຈັດຈ້ານໂຕນີ້ເລີຍ. ມື້ນີ້ບີສັ່ງມາເປັນແບບເຜັດໜ້ອຍ ແຕ່ກໍຍັງຮູ້ສຶກວ່າລົດຊາດຍັງຄ່ອນຂ້າງເຜັດຢູ່. ສະນັ້ນຖ້າໃຜຢາກລອງວ່າຖ້າສັ່ງແບບເຜັດມາຈະເຜັດສ່ຳໃດ ກໍມາລອງໄດ້ຢູ່ທີ່ຮ້ານນີ້. ຮ້ານນີ້ຈະມີເຄື່ອງຄຽງເສີບແບບບໍ່ອັ້ນ ກໍຈະເປັນເຊລຟບາທີ່ເຮົາຕ້ອງມາຕັກເອງແບບຊີ້ເລີຍ ແລະ ຮ້ານອາຫານສ່ວນຫຼາຍໃນເກົາຫຼີກໍຈະມີເຄື່ອງດື່ມບໍລິການຟຣີຢູ່ແລ້ວ. ແຕ່ສຳລັບບີ ບີຄິດວ່າເມນູທີ່ວ່າເດັດທີ່ສຸດແມ່ນໂຕນີ້ເລີຍ. ໂຕນີ້ຈະເປັນເຂົ້າຜັດທີ່ວ່າເວລາເຮົາກິນໃກ້ຈະໝົດ ເຂົາເຈົ້າຈະເອົາໝໍ້ຂອງເຮົາຫັ້ນນະໄປໃສ່ເຂົ້າ ແລ້ວກໍຜັດມາໃຫ້ເຮົາ. ບ່ອນທີ່ແຊບທີ່ສຸດກໍຄົງຈະເປັນເຂົ້າກອບໆທີ່ວ່າຕິດກົ້ນໝໍ້ໂຕນີ້. ລົດຊາດກໍຈະມີຄວາມກຸບກອບ ແລ້ວກໍຫອມໝໍ້ເຂົ້າ. ສຳລັບໃຜທີ່ວ່າມີໂອກາດ ກໍລອງມາຊິມໄດ້ຢູ່ທີ່ແຖວຮົງແດເດີ້. 너는 요즘 어때? 하루 중에 가장 생각나는 사람이 누구야? 일을 하다가도 길을 걷다가도 이유 없이 떠올려 보네. 나는 많이 생각해봤는데 아무래도 벌써 빠져버렸나 봐. 꿈에서까지도 원하는 걸 보면 장난 같은 건 아닌가 봐. 좋아하면 원래 다 이렇다던데 너의 한마디 한순간이 소중해서 아껴두고 싶고 나만 보고 싶어서 쓸데없는 질투만 늘어. 좋아하면 원래 다 이렇다던데 괜히 한숨만 나왔다 또 네 생각에 웃다가 울다가 혼자 지쳐가도 눈 뜨면 보고 싶은 이유. 좋아해서 그래. 매일 눈치만 보는 대화도 몰래 우리 미래. I wanna take you places you've never been, you've never been. I wanna take you places. ບ່ອນຕໍ່ໄປເປັນສວນສາທາລະນະທີ່ຢູ່ໃກ້ໆກັບຮົງແດ. ບ່ອນນີ້ຖືກຂະໜານນາມວ່າຍອນໂຊພາກ, ຄ້າຍໆກັບເຊັນໂຊພາກທີ່ນິວຢອກ, ເປັນປ່າກາງເມືອງຂອງກຸງໂຊທີ່ຖືກປັບປຸງມາຈາກເດີ່ນລາງລົດໄຟທີ່ເກົ່າ ແລະກໍຮົກຮ້າງ ແລະ ຊຸດໂຊມ. ດຽວນີ້ກາຍເປັນຮອດສະປອດທີ່ມີຄົນມັກມາພັກຜ່ອນຢ່ອນໃຈ, ມີທັງຄົນມານັ່ງຫຼິ້ນຮ້ອງເພງ ແລະກໍພາໝາມາຍ່າງຫຼິ້ນ. ບັນຍາກາດກໍຄືແບບດີສຸດໆເລີຍ. 어딘지 모르지만, yeah, 같이 떠나갈래요. ຫຼັງຈາກຍ່າງຊິວໆ ຊຶມຊັບກັບບັນຍາກາດຂອງສວນສາທາລະນະມາປະມານ 15 ນາທີ, ເຮົາກໍຍ່າງມາຮອດເຂດຍອນນຳດົງ. ຍອນນຳດົງເປັນເຂດໝູ່ບ້ານງຽບສະຫງົບທີ່ຢູ່ຕິດກັບຮົງແດທີ່ວຸ່ນວາຍ ແລະ ຄຶກຄັກ, ໂດຍທີ່ຮົງແດສ່ວນຫຼາຍຈະເປັນເຂດຮ້ານຄ້າ, ແຕ່ແຖວນີ້ສ່ວນຫຼາຍຈະເປັນບ້ານຄົນທີ່ມີຄົນອາໄສຢູ່ແທ້ໆ. ຍອນນຳດົງເລີ່ມເປັນທີ່ຮູ້ຈັກ ເພາະວ່າມີດີໄຊເນີ, ນັກອອກແບບມາເປີດຮ້ານອາດ, ຮ້ານສິລະປະ ແລະ ກະຮ້ານຄາເຟຢູ່ນີ້ຫຼາຍ, ເຮັດໃຫ້ເຂດນີ້ກາຍເປັນເຂດທີ່ຮອດຮິດໃນບັນດາໝູ່ນັກຮຽນ ແລະ ນັກທ່ອງທ່ຽວ. ດຽວມື້ນີ້ເຮົາຈະພາທຸກຄົນໄປຄາເຟຊື່ດັງທີ່ຢູ່ຍ່ານນີ້, ຊື່ວ່າຮ້ານຄາເຟເລເຢີ ທີ່ມີຢູ່ຫຼາຍສາຂາ, ແຕ່ວ່າມື້ນີ້ເຮົາຈະມາທີ່ສາຂາຍອນນຳ. 저 노을빛이 담은 하늘의 색감, 이 모든 것을 내가 지면 사라질 거야. 오, 너의 하얀 마음에 칠을 해본 다음 사랑에 빠졌어. 오늘은 내 곁에, 내일은 내일에 신발은 벗어줄래. 나는 13가의 Korean man in New York, yeah. 떠나가는 사람을 잡지 마라, alright. 이 노래의 주인공은 bye bye. 이제 내가 가사 쓰지, 아아를 마시며 일기장을 쓴 노래만. 노래방에선 아직 거짓말. 거지같이 살아 요즘 난. 누가 예술을 배우나. ຊັອກໂກແລັດເນາະ. For here. ຕົວນີ້ເປັນແບບວ່າທີຣາມິສຸເນາະ. ຕົວນີ້ແຊບ. ກາເຟມັນແບບຊຸ່ມໆເລີຍ ແຊບໆ ຕົວນີ້. ອັນນີ້ມັນຊັອກໂກແລັດເຄ້ກ. 차가운 내 불빛이 따뜻한 우리 동네 마침 열려있는 건 카페 때문에 어쩜 그것도 인연이야. 쓸데없는 의미 부여야. 좋아하는 걸 하면 다 행복할 거라 했지만 You ask me why I do what I do and I'm like 엄마 말을 안 들어서 그렇지 뭐. 26 되고 알았네. 저 노을빛이 담은 하늘의 색감 이 모든 것을 내가 지면 사라질 거야. 오 너의 하얀 마음에 칠을 해본 다음 사랑에 빠졌어. 오늘은 내 곁에 내일은 내일에 신발은 벗어줄래. 나는 13가의 Korean man in New York, yeah. Korea Walk ມື້ທີສອງກໍຈົບກັນໄປແລ້ວ. ຖ້າຫາກວ່າຜູ້ໃດມັກຄລິບນີ້ ຢ່າສູ່ລືມກົດໄລ, ກົດແຊ ແລ້ວກໍກົດ Subscribe ໃຫ້ຊ່ອງບີແດ່ເດີ ແລະ ຝາກຕິດຕາມຄລິບຕໍ່ໆໄປໄດ້ໃນໄວໆນີ້. ມີບ່ອນຊື້ ແຕ່ອີກເທື່ອຊິບໍ່ມີບ່ອນນັ່ງພີ່ນ້ອງ ເຮົາໄດ້ແບບໄດ້ໂຕະເບີ 1 ອີກແລ້ວ. ມາຮອດຫໍສະໝຸດເນາະ ສະຕາຟິວແລ້ວ. ຕົວນັ້ນແບບນ້ຳມັນລ້ວນໆເລີຍ ແບບ ຮູ້ສຶກວ່າຈະເປັນຮອດສະປອດທີ່ແບບວ່າຄົນກຳລັງມາຫຼາຍໃນຊ່ວງນີ້ຫັ້ນນະ.